ສຳລັບມືໃໝ່ທີ່ວ່າຍິງໂຄສະນາແລ້ວບໍ່ມີປຸ່ມເນາະ, ປຸ່ມສົ່ງຂໍ້ຄວາມ ກໍຄືໂດຍສະເພາະເຮົາຍິງອັນນ່າ ວັດຖຸປະສົງຂໍ້ຄວາມເນາະ. ສຳລັບໂພສໃໝ່ເນາະ ເຮົາຈຳເປັນຕ້ອງມາອັບເດດໃສ່ປຸ່ມກ່ອນເນາະ. ໂດຍປົກກະຕິທົ່ວໄປເນາະ ຖ້າເຮົາເລືອກວັດຖຸປະສົງຂໍ້ຄວາມ ຖ້າເປັນໂພສໃໝ່ເນາະ ມັນຈະຍັງບໍ່ມີປຸ່ມຢູ່ນີ້ເນາະ. ເຫັນບໍ່ ມັນຈະບອກວ່າໄມ່ໃສ່ປຸ່ມເນາະ. ເຮົາຕ້ອງມາໃສ່ໂຕປຸ່ມກ່ອນເນາະ ແລ້ວກໍອັບເດດໂພສບາດໜຶ່ງກ່ອນ. ແບບນີ້ເນາະ ມັນຈະຂຶ້ນໂຕປຸ່ມສົ່ງຂໍ້ຄວາມເນາະ. ແບບນີ້ມັນຈຶ່ງຈະສາມາດເຜີຍແຜ່ໄດ້. ກໍລະນີເຮົາບໍ່ອັບເດດໃສ່ ມັນຈະບໍ່ສາມາດເຜີຍແຜ່ໄດ້ຫັ້ນນະ. ເປັນຫຍັງບໍ່ສາມາດເຜີຍແຜ່ໄດ້? ເພາະວ່າວັດຖຸປະສົງເຮົາເປັນການຍິງຂໍ້ຄວາມແມ່ນບໍ່? ແຕ່ວ່າໂພສບໍ່ມີຂໍ້ຄວາມ ມັນຈະບໍ່ສຳເລັດເນາະ. ມັນກໍເລີຍວ່າບໍ່ໄດ້ ມັນຈະຂຶ້ນເປັນສີແດງປະມານນີ້ເນາະ. ຫຼັງຈາກທີ່ເຮົາອັບເດດແລ້ວເນາະ ເຮົາກະມາໃສ່ເທັມເພລດທີ່ເຮົາບັນທຶກໄວ້ເນາະ ຕາມປົກກະຕິ. ຫຼັງຈາກນັ້ນກະມີແຕ່ກົດເຜີຍແຜ່ເນາະ ກົດເຜີຍແຜ່ແບບນີ້.